ວັນທີ 30 ສິງຫານີ້, ທ່ານ ສົມພອນ ແກ້ວມະນີ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງບໍ່ແກ້ວຊຸດທີ 1 ໄດ້ສືບຕໍ່ຜັນຂະຫຍາຍຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 3 ຂອງສະພາແຫ່ງຊາດຊຸດທີ 8 ແລະ ສະພາປະຊາຊົນແຂວງຊຸດທີ 1 ທີ່ບ້ານບໍ່ເຫຼັກ. ເຂົ້າຮ່ວມມີ ດຣ. ຄຳຫຼັ່ງ ທະຍານິນ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງຫ້ວຍຊາຍ, ມີບັນດາຄະນະພັກຮາກຖານ, ອຳນາດການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມ. ບ້ານບໍ່ເຫຼັກມີສາມຊົນເຜົ່າ, ກຶມມຸ, ລະເມດ ແລະ ຊົນເຜົ່າລາວ, ມີ 219 ຫຼັງຄາເຮືອນ, 248 ຄອບຄົວ, ມີພົນລະເມືອງ 1,016 ຄົນ, ຍິງ 610 ຄົນ. ປະຊາຊົນມີອາຊີບຕົ້ນຕໍເຮັດນາ, ປູກຝັງລ້ຽງສັດ ແລະ ຄ້າຂາຍຍ່ອຍເປັນອາຊີບສຳຮອງ. ສະເລ່ຍລາຍຮັບແຕ່ລະຄອບຄົວຕໍ່ປີ 5 ລ້ານກວ່າກີບ. ທ່ານຮອງສະພາປະຊາຊົນແຂວງໄດ້ອະທິບາຍຊີ້ແຈງຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 3 ຂອງສະພາແຫ່ງຊາດຊຸດທີ 8 ແລະ ສະພາປະຊາຊົນແຂວງຊຸດທີ 1, ຮັບຮອງເອົາການເລືອກຕັ້ງປະທານອົງການກວດສອບແຫ່ງລັດ, ພິຈາລະນາ ແລະ ຮັບຮອງເອົາການແຕ່ງຕັ້ງຮອງປະທານກຳມາທິການກົດໝາຍສະພາແຫ່ງຊາດ, ພິຈາລະນາ ແລະ ຮັບຮອງເອົາກ່ຽວກັບການຄຸ້ມຄອງລາຄາສິນຄ້າ, ຄ່າບໍລິການ, ມາດຕະການແກ້ໄຂເພື່ອຫຼຸດຜ່ອນຜົນກະທົບຕໍ່ການຜະລິດ ແລະ ການດຳລົງຊີວິດຂອງປະຊາຊົນ, ພິຈາລະນາ ແລະ ຮັບຮອງເອົາບົດສະຫຼຸບການເຄື່ອນໄຫວວຽກງານ 5 ປີ ແລະ ທິດທາງແຜນການເຄື່ອນໄຫວວຽກງານຂອງອົງການກວດສອບແຫ່ງລັດ 5 ປີ, ບົດລາຍງານຂອງອົງການໄອຍະການປະຊາຊົນສູງສຸດ, ບົດລາຍງານຂອງສານປະຊາຊົນສູງສຸດ, ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍຈຳນວນ 14 ສະບັບ. ຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 3 ຂອງສະພາປະຊາຊົນແຂວງບໍ່ແກ້ວ ໄດ້ພິຈາລະນາ ແລະ ຮັບຮອງເອົາການສ້າງນິຕິກຳລຸ່ມກົດໝາຍ, ຂໍ້ຕົກລົງຂອງທ່ານເຈົ້າແຂວງແຂວງບໍ່ແກ້ວ ວ່າດ້ວຍການຄຸ້ມຄອງຕົວເມືອງຫ້ວຍຊາຍ, ການກຳນົດ ແລະ ຄຸ້ມຄອງປ່າສະຫງວນຂອງແຂວງ, ຮັບຮອງໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກຂະໜາດນ້ອຍ 5 ກິໂລວັດ ນ້ຳປຸງເລາະ, ພິຈາລະນາຮັບຮອງເອົາບົດລາຍງານຂອງຄະນະປະຈຳສະພາປະຊາຊົນແຂວງ ກ່ຽວກັບການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ, ທິດທາງ 6 ເດືອນທ້າຍປີ 2017. ທ່ານ ສົມພອນ ແກ້ວມະນີ ໄດ້ມີຄຳເຫັນເນັ້ນໜັກໃຫ້ບັນດາອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ ສຶກສາອົບຮົມການເມືອງໃຫ້ລູກໃຫ້ຫຼານຂອງຕົນໄປຕາມແນວທາງນະໂຍບາຍຂອງພັກ, ເປັນຄົນດີໃນສັງຄົມ, ຮູ້ສ້າງສາພັດທະນາຄອບຄົວໃຫ້ດີຂຶ້ນເທື່ອລະກ້າວ, ເປັນເຈົ້າການຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບປອດໄພ ແມ່ນໜ້າທີ່ຂອງທຸກຄົນ, ສາມັກຄີຊ່ວຍເຫຼືອຊຶ່ງກັນແລະກັນ, ສະກັດກັ້ນ, ແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃຫ້ໝົດໄປ. ພ້ອມກັນເປັນເຈົ້າການປົກປັກຮັກສາ ແລະ ສືບຕໍ່ຮັກສາຮີດຄອງປະເພນີອັນດີງາມຂອງເຜົ່າໄວ້ໃຫ້ລູກໃຫ້ຫຼານໄດ້ສືບທອດໃຫ້ຍາວນານ. ນອກນີ້, ດຣ. ຄຳຫຼັ່ງ ທະຍານິນ ໄດ້ມີຄຳເຫັນກ່ຽວກັບວຽກງານສາທາລະນະສຸກ, ເປັນຫ່ວງເປັນໃຍໃຫ້ປະຊາຊົນຮັບຮູ້ເຂົ້າໃຈຕໍ່ວຽກງານສາທາລະນະສຸກ, ໄດ້ເອົາໃຈໃສ່ບັນຫາສຸຂະອະນາໄມ, ກິນສະອາດ, ຢູ່ສະອາດ. ປະຊາຊົນໄດ້ສະເໜີຫຼາຍບັນຫາ ເປັນຕົ້ນແມ່ນ ການຈັດສັນດິນປ່າສະຫງວນຂອງບ້ານແບ່ງປັນໃຫ້ປະຊາຊົນ, ການແກ້ໄຂຄະດີອຸບັດຕິເຫດກ່ຽວກັບກົດໝາຍທີ່ກ່ຽວຂ້ອງ, ຜົນກະທົບການຖິ້ມຂີ້ເຫຍື້ອ, ສິ່ງເສດເຫຼືອ ແລະ ສານພິດຕ່າງໆ, ພ້ອມທັງປາກົດການຫຍໍ້ທໍ້ທີ່ເກີດຂຶ້ນຈາກສວນກ້ວຍຫອມ ແລະ ບັນຫາອື່ນໆນຳອີກ. ໂອກາດນີ້ ທ່ານ ສົມພອນ ແກ້ວມະນີ ແລະ ດຣ. ຄຳຫຼັ່ງ ທະຍານິນ ໄດ້ນຳເອົາມຸ້ງຍ້ອມຢາຈຳນວນ 95 ດາງ ມູນຄ່າ 9 ລ້ານກວ່າກີບ, ໂດຍແມ່ນທຶນຊ່ວຍເຫຼືອຈາກຫ້ອງການສາທາລະນະສຸກເມືອງ ມອບໃຫ້ອຳນາດການປົກຄອງບ້ານບໍ່ເຫຼັກ ໄປແຈກຕໍ່ໃຫ້ປະຊາຊົນທີ່ມີຄວາມທຸກຍາກຂາດເຂີນ ໄດ້ມີມຸ້ງກາງນອນ ເພື່ອປ້ອງກັນຍຸງກັດ ແລະ ພະຍາດໄຂ້ເລືອດອອກທີ່ກຳລັງລະບາດ, ໃຫ້ປະຊາຊົນມີສຸຂະພາບແຂງແຮງ, ມີເວລາສ້າງສາພັດທະນາເສດຖະກິດຄອບຄົວໃຫ້ຮັ່ງມີເຂັ້ມແຂງ.